ະຂຶ້ນລາຄາສິນຄ້າຕາມນ້ອຍໃຈ ໃນຍາມບຸນປີໃໝ່ຂອງຊາວຫວຽດນາມ ແລະ ຊາວຈີນ. ທ່ານ ບຸນຍາເດດ ທອງສະຫວັນ ຫົວໜ້າພະແນກອຸດສາຫະກຳ ແລະ ການຄ້າແຂວງຈຳປາສັກ ໃຫ້ສຳພາດວ່າ ພະແນກອຸດສາຫະກຳ ແລະ ການຄ້າແຂວງໄດ້ເອົາໃຈໃສ່ເປັນພິເສດ ໃນການຕິດຕາມກວດກາສິນຄ້າອຸປະໂພກ ແລະ ບໍລິໂພກຢ່າງໃກ້ຊິດ ເພື່ອປ້ອງກັນ ແລະ ຄຸ້ມຄອງລາຄາສິນຄ້າ ບໍ່ໃຫ້ສວຍໂອກາດຂຶ້ນລາຄາ ແລະ ກັກຕຸນສິນຄ້າເພື່ອເກັງກຳໄລ ໃນຍາມສະເຫຼີມສະຫຼອງບຸນປີໃໝ່ຂອງຊາວຫວຽດນາມ ແລະ ການຮ່ວມມືໃນພາກພື້ນ. ນອກຈາກນີ້ ລະບຸວ່າ ທັງສອງປະເທດຈະເຮັດວຽກຮ່ວມກັນໃນການຜະລິດຍຸດໂທປະກອນປ້ອງກັນປະເທດ 2022 ດັ່ງນີ້. ໜຶ່ງ ໃຫ້ຈຸດປະກາດລາຄາ, ໂຄສະນາລາຄາ, ລວມທັງການຊຳລະ ແລະ ຮັບຊຳລະຄ່າສິນຄ້າ ແລະ ການບໍລິການຕ່າງໆ ຢູ່ໃນດິນແດນຂອງ ສປປ ລາວ ເປັນເງິນກີບເທົ່ານັ້ນ. ຖ້າຫາກຜູ້ໃດລະເມີດຄັ້ງທຳອິດ ແມ່ນຈະຖືກສຶກສາອົບຮົມ, ກ່າວເຕືອນ, ຖ້າຍັງສືບຕໍ່ກະທຳຜິດ ຈະຖືກປັບໃໝແຕ່ 10 ລ້ານກີບ ຫາ 20 ລ້ານກີບຂຶ້ນໄປ ຈາກເຈົ້າໜ້າທີ່ການຄ້າ ແລະ ເຈົ້າໜ້າທີ່ຕຳຫຼວດເສດຖະກິດ. ສອງ ການແລກປ່ຽນເງິນຕາຕ່າງປະເທດ ຕ້ອງແລກປ່ຽນນຳທະນາຄານທຸລະກິດ ຫຼື ໜ່ວຍບໍລິການຂອງທະນາຄານທີ່ໄດ້ຮັບອະນຸຍາດຈາກທະນາຄານແຫ່ງ ສປປ ລາວ ເທົ່ານັ້ນ. ຖ້າຫາກຜູ້ໃດລະເມີດຄັ້ງທຳອິດ ຈະຖືກສຶກສາອົບຮົມ, ກ່າວເຕືອນ ແລະ ຖ້າຍັງສືບຕໍ່ກະທຳຜິດ ຈະຖືກ